ສະບາຍດີພີ່ນ້ອງໝົດສຸຜູ້ສຸຄົນເດີ ມື້ນີ້ ເອົາເຂົ້າກ້ອງ ເຂົ້າກ້ອງ ເອົາ ສະບາຍດີພໍ່ແມ່ພີ່ນ້ອງ ອັນນີ້ຫາໝູ່ເດີພີ່ນ້ອງເດີ ນີ້ຫາ ອັນເພິ່ນເອີ້ນສາວຈ່ອຍ ໂອ້ ກູກໍບໍ່ຮູ້ເນາະ ຈ່ອຍວ່າ ຄຳເຮັດວຽກນຳກັນຢູ່ໂຮງງານ ເອີ້ນກັນຫວາງ ຫວາງເນາະ ນາງຫວາງ ຊື່ຫວາງ ສະໄໝແຕ່ 16 17 ປີພຸ້ນແຫຼະພີ່ນ້ອງເອີຍ ສະໄໝຕອນເປັນສາວ ຕອນນັ້ນນະເຮັດການໂຮງງານແມ່ອັດຫຼັກ 7 ນີ້ ແມ່ນ ກົມວົງວຽນດຽວມາເນາະ ມັນລະກົມວົງວຽນມາໃຫ້ພໍ້ກັນ ເຫັນກັນ ຫ້ວຍ 10 ປາຍປີພຸ້ນແລ້ວເນາະ ບໍ່ເຫັນກັນ ກວ່າ 10 ປາຍ ມັນບໍ່ຄ່ອຍຊາ 30 ປາຍແລ້ວເນາະ ສະໄໝຍັງສາວ ໂອ້ຍ ມືດຟ້າມືດຝົນມາ ຊື້ຕຳມາສູ່ກັນກິນພີ່ນ້ອງ ແລ້ວກໍຫໍ່ສົ້ມ ຕົ້ມເລືອດ ອັນນີ້ມັກຂະໜາດເລີຍພີ່ນ້ອງ ຂະໜົມເດີພີ່ນ້ອງເດີ ກິນຂະໜົມເດີນີ້ເດີນີ້ ກິນຂະໜົມ ມາກິນເຂົ້າ ກິນເບຍອີກ ກິນ ຮະ ກິນເບຍອີກ ກິນເຂົ້ານຳ ເອົາເລີຍ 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 ມາ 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 ເຊີນແຊບ ເຊີນແຊບເລີຍ ອີ່ເພາະກັນນະ ໂອ້ລະ ອັນນີ້ມັນກັນບອກຫຼາຍ ຊ່ວງນີ້ມັນໂອ້ແຮງນະ ເຈົ້າຊິເອົາບໍ່? ແມ່ນບໍ່ເວົ້ານຳຫຼັງ ແມ່ນລາວເວົ້າ ລາວບອກວ່າໄດ໋ ຄືຜັກຄືດຽວ ຜັກຂ້ອຍບໍ່ຢາກງາມ ເຈົ້າຊິເອົາຢູ່ບໍ່? ເອົາ ເອົາ ເຮົາກໍຫຼຸດລາຄາໃຫ້ ແມ່ນລະ ແນວນັ້ນແຫຼະນະ ເອົາ ໝູ່ບໍ່ເວົ້ານຳຫຼັງ ແມ່ນລະວ່າ ແມ່ນລະ ອັນນີ້ໝູ່ເວົ້ານຳຫຼັງໂຕແລ້ວ ໝູ່ເອົາມາກິນ ກິນບໍ່ໄດ້ ແມ່ນລະ ຊື້ລະ ຜົວກູກໍມັກກິນ ໂອ້ ຍັງບໍ່ກິນ ກິນຕ້ອງໝົກໄຟຂ້ອຍຫາ ເຂົາບໍ່ຖືກໄຟເຂົາບໍ່ກິນ ຮະ ປະເພດສົ້ມຫາ ເຂົາບໍ່ໝົກໄຟເຂົາບໍ່ກິນ ຄັນບໍ່ປີ້ງໄຟບໍ່ກິນ ສົ້ມດິບລາວບໍ່ມັກຂ້ອຍ ມັກສົ້ມໝົກ ອັນນີ້ ຄັນໄປປີ້ງແຮງສົ້ມນະອ້າຍ ສົ້ມກໍຢ່າ ສົ້ມກໍຢ່າ ໃຫ້ແນມປີ້ງເນາະ ຄັນມັນສົ້ມ ເຮົາໄປປີ້ງໃຫ້ສົ້ມຕື່ມ ມາເດີພີ່ນ້ອງ ມາແລ້ວ ມາແລ້ວ ນ້ອງບໍ່ມາໄດ້ ຍັງແຕ່ຄົນຊິມາ ບໍ່ມາດອກ ມັນຊິກາຍໄປແລ້ວ ແມ່ນລະ ມັນຊິກາຍ ຖ້າຂ້ອຍກໍບໍ່ຮູ້ລາວ ເຈົ້າຕ້ອງຖາມລາວເພື່ອ ແກ້ວພາຍມ່ວງ ມາ ມາກິນເຂົ້ານຳກັນພີ່ນ້ອງ ບໍ່ຕ້ອງແຍ່ງກັນລະ ຄີງຫາ ຕົວຈ້ອຍກວ່າໝູ່ລະ ຕົວນີ້ ຄັນຕົວກະດີ ເວີຍ ບາຍດີ ບາຍດີ ກ້ອງມັນຄືວ່າຈັບແຕ່ສາວນ້ອມເນາະພີ່ນ້ອງ ຈັບໝົດທຸກຄົນໄດ້ເລີຍ ບາຍດີ ບາຍດີ ບາຍ ອາບີມາສະບາຍດີ ພາລຸງມາ ກິນແມ່ນົມ ກິນແມ່ ອາບີມາສະບາຍດີ ພາລຸງມາ ພາລຸງໄປທຸກຕົນມາ ມືຈັບມາ ເມືອແລ້ວລູກຄ້າກໍຖາມ ດຽວແລ້ວຢູ່ດຽວລະ ຄັນຢູ່ລາວກໍເຂົ້າກັນຢູ່ ເຄື່ອງບໍ່ເຂົ້າໄດ້ມັນ ແບບເຄື່ອງເຂົ້າໄດ້ ຄືຊິຮູ້ນີ້ ປານນີ້ກໍບໍ່ເຕີເຊົ້າເວີຍ ປານນີ້ກໍແບບລະ ແມ່ນລະ ປານນີ້ 6 7 ໂລໜຶ່ງ ຄືຮູ້ວ່າຊິມາອີກລະ ອະທິບາຍສູ່ຟັງ ມາກິນແຈ່ວນີ້ ແຈ່ວກັບເຫັດ ກັນໄດ້ໂທຫາມັນໄດ໋ ກໍຊັ້ນກໍບໍ່ໄດ້ ຈ້ຳໝາກມ່ວງມື້ນີ້ມັນບໍ່ໄດ້ມາຈ້ຳ ໄດ້ມາເລີຍ ກັນໂທຫາມັນແຫຼະ ເວົ້າເລື່ອງໄກ່ ແລ້ວກໍວ່າ ຄືວ່າໂຕເຫັນໂຕຄອມເມັນກັບສາວນາງວ່າ ເລື່ອງໝາກມ່ວງ ໂຕຈະເອົາໄປຂາຍບໍ່ ກໍເລີຍວ່າ ຖາມໃຫ້ກັນແນ່ ກໍເລີຍພາລູກກັນມາບັດນີ້ ເຫັນບໍ່ມີ ຢາກໄດ້ໝາກມ່ວງໄດ໋ ນາງນອມນ້ອງ ກິນລະ ໝາກມ່ວງມັນ ຄືແຕ່ວ່າຝົນນີ້ຕ້ອງຕາຍ ມັນເຫຼືອງແຊບນີ້ ບໍ່ກາຍແລ້ວເນາະ ມັນຕາຍຫຼາຍເທື່ອ ມັນຊິຕົກສະຫວັນ ຕາຍຫຼາຍເທື່ອແລ້ວ ຂາຍແລ້ວກໍບໍ່ຢາກບັດນີ້ ມາເດີພີ່ນ້ອງເດີ ມາເດີ ມາເດີ ກໍຊິຖ່າຍໄດ້ສ່ຳໃດ ຄລິບກະ 6% ໜຶ່ງແບັດ ມັນຕັດໄປແລ້ວກໍແລ້ວ ຄືບອກມາສັ່ງຍາຍ ນີ້ນະ ຖ່າຍຄລິບເອົາໄປຝາກເຂົາໄວ້ ມັນມາກໍຮອດເຮືອນລາວແຫຼະ ມັນ ຫົວລາວ ຄັກເນາະ. ໄປໃນໝາກມ່ວງ ມັນແມ່ນອຶ່ງ ກໍມັນອຶ່ງ ອຸກໃຈເຮີ້ຍ ວ່າມັນຖືກຄົນ. ເຮີ້ຍ ໄປໃສ່ນ້ຳອ້ອຍ. ເອີ ແກງເພິ່ນເດັດຢູ່ ບໍ່ໂຕນີ້ເນາະ. ເຮັດນະ ເຮັດນະ ຢູ່ເທິງ. ເອົາໃສ່ກະເບົາ. ເອີ ເອີ ຢູ່ລຸ່ມ. ເຈົ້າກໍເອົາແຕ່ຍົວໆລະເຮີ້ຍ ເຈົ້າກໍຮູ້ຢູ່. ຖາມຂ້ອຍ ຜົວໂຕລົງໄປເອົາຢູ່ລຸ່ມ. ດູຫາບອກວ່າ ອາລັດ ຢູ່ລຸ່ມພຸ້ນເດີ ຢູ່ລຸ່ມກໍແມ່ນນະ ເອົາຢູ່ລຸ່ມ. ໂຕຢາກໄດ້ໂຕຕ່າງພວກນີ້ແຫຼະ ໃຫ້ມັນໂລ 6000 5000 ແຫຼະໂຕກະ. ເອົາຜູ້ໜຶ່ງມາຂາຍ ບໍ່ແລ້ວ ໂຕຢູ່ເທິງພຸ້ນ ໂຕກໍຢູ່ ຢູ່ເທິງພຸ້ນ ແລ້ວກໍໄປຂາຍຄົນດຽວເລີຍ. ເອົາລົງໂພສແລ້ວກໍໃຫ້ເຂົາສັ່ງກໍໄປເອົາແຫຼະ. ຊ່ຳ ໄປຂາຍໂລ 20 ຂາຍໂລ 15 ໂລ 20. ເຂົາກອງຂາຍຕະຫຼາດໂລ 15 ເຂົາເອົາຫຼາຍໂລ ເຂົາຫຼຸດໃຫ້ 13. ເດີນສູ່ຕະຫຼາດ ຕະຫຼາດກະແພງຄືກັນ ຕະຫຼາດໃຫຍ່ ຕະຫຼາດນ້ອຍກະແພງ. ອັນນີ້ມັນສູງ ຊອຍນ້ອງຊິມາຊູນເດີນີ້ເດີ ພາພີ່ນ້ອງມາ. ບາດນີ້ຫຼັງຈາກກິນເຂົ້າກິນນ້ຳແລ້ວ ແລ້ວກໍພາກັນໄປເອົາໝາກມ່ວງພີ່ນ້ອງ ໝາກມ່ວງກໍໄດ້ຫຼາຍເຕີບ ນີ້ ໄດ້ໝາກມ່ວງໄດ້ປະມານ 400 ແຫຼະພີ່ນ້ອງ ທີແລກເອົາ 300 ບາດນີ້ມາລະພັດເອົາ 300 ຄືໜ້ອຍດຽວໜຶ່ງ ກໍເລີຍເອົາຕື່ມເດີພີ່ນ້ອງເດີ ກໍເລີຍເອົາຕື່ມອີກ 100 ໜຶ່ງ 100 ປາຍ 400 ປາຍ ແລ້ວກໍເກັບຜັກຄະນຳແດ່ພີ່ນ້ອງ ອຸດົມສົມບູນ ຜັກຄະ ເກັບໝາກແຂ້ງອີກນີ້ ສະຫວັນເທິງດິນພີ່ນ້ອງເອີຍ. ສາວນອມນີ້ເຫັນສາວກໍຢາກໄດ້ພີ່ນ້ອງເອີຍ ຜັກຄະກໍຢາກໄດ້ ຫາມີຮອດກົກໝາກນາວອີກໄດ໋ນອມ ໝາກຫຸ່ງອີກນອມ. ບໍ່ເຮັດນ້ອງ ບີມ ບໍ່ເຮັດໃສ່ນ້ອງ. ໄມ້ບົງຫວານບໍ່ ເອີ ນີ້ ພໍແກງເລີຍຫຼາຍໜໍ່. ໄມ້ບົງຫວານບໍ່ແມ່? ເອີ ເບິ່ງດູນີ້ນະ ພີ່ນ້ອງ ລາວເອົາໃຫ້ ນີ້ແຫຼະເຈົ້າຂອງສວນເດີພີ່ນ້ອງເດີນີ້. ໄດ້ແລ້ວ ໄດ້ແລ້ວ ເຮີ້ຍ ບໍ່ຫາຍ ເອົາບໍ່ເອົາ ເອີ ຄົນຂຶ້ນລົດໃຫ້ແຫຼະ ລາວຊິໃຫ້ເງິນຕ່າງຫາກ ບໍ່ ລົດລູກ ໄດ້ແລ້ວອ້າຍ ໄດ້ແລ້ວ ເພື່ອໃຄທ້າຍ ບາຍ ບາຍ ຢາກຂຶ້ນລົດແລ້ວໃດ ມັນຢາກຂຶ້ນລົດ ເອົາ ຂຶ້ນ ຂຶ້ນຊະ ເອີ ມັນຢາກຂຶ້ນລົດໄດ໋ນີ້ຮະ ມັນຢາກຂຶ້ນລົດໄດ໋ ຂອງພີ່ນ້ອງຄົນ ຂອງເຮົາເອົາໄວ້ທ້າຍກໍໄດ້ເດີ. ບໍ່ເຮັດເສື້ອພໍ່ໃດ ບໍ່ເຮັດເສື້ອເດີ ບໍ່ເຮັດເສື້ອພໍ່ເດີລູກເອີຍ ບໍ່ເຮັດ ບໍ່ເຮັດ ບໍ່ໄປລູກ ບໍ່ໄປ. ມາຮອດເຮືອນລະພີ່ນ້ອງ ເບິ່ງ ອົ້ນປຽກໝົດພີ່ນ້ອງເອີຍ. ມາຮອດລະພີ່ນ້ອງ ສະໜອມມາສົ່ງຮອດເຮືອນແຫຼະ ລືມສາຍສາກ ຫຼົບໄປເອົາສາຍສາກອີກ ແຂ່ງຝົນ ເບິ່ງປຽກໝົດພີ່ນ້ອງ. ປະນ້ອງໂອໂຕ້ກັບນ້ອງບອນຢູ່ເຮືອນ ຄັນເອົາສູ່ເພິ່ນໄປນຳນະແມ່ນປຽກນຳແມ່ ສອງອ້າຍນ້ອງເພິ່ນພີ່ນ້ອງເອີຍ ແຂ່ງຝົນເລີຍ ຄັນເອົາໄປນຳ ໃຄແຕ່ເອົາໄປນຳ. ສະໜອມກະ ເພິ່ນມາສົ່ງອົ້ນລະເພິ່ນກະເມືອເລີຍພີ່ນ້ອງເອີຍ. ພໍດີໄດ້ໝາກມ່ວງ 400 ພີ່ນ້ອງ ໝາກມ່ວງ 400 ປາຍກິໂລນີ້ແຫຼະ ລະກະໄດ້ໝາກມີ້ 53 ກິໂລ ໄດ້ໝາກມີ້ 53 ກິໂລ ໄດ້ຜັກຄະ ໄດ້ໝາກແຂ້ງ ໄດ້ໜໍ່ໄມ້ພີ່ນ້ອງ. ຜັກຄະລາວກໍບໍ່ໄດ້ເອົາເງິນນຳເນາະ ທີແລກນະ ສະໜອມຊິຊື້ໄປຂາຍ ລາວກໍບໍ່ເອົາ ໝາກແຂ້ງລາວກໍບໍ່ເອົາເງິນນຳ ໜໍ່ໄມ້ລາວກໍບໍ່ເອົາເງິນນຳ ລາວເອົາແຕ່ຄ່າໝາກມ່ວງກັບໝາກມີ້ເນາະພີ່ນ້ອງ. ແມ່ທີ່ໄປຊື້ນີ້ເພິ່ນກະ ແຕ່ກ່ອນເພິ່ນກໍຢູ່ຝຣັ່ງເສດເນາະພີ່ນ້ອງເນາະ ແຕ່ເພິ່ນກິນບຳນານແລ້ວພີ່ນ້ອງ ເພິ່ນມາຢູ່ກັບຜົວເພິ່ນ ເພິ່ນມາຢູ່ລາວກັບຜົວເພິ່ນ ລູກເພິ່ນກໍຢູ່ພຸ້ນໝົດ ຄືວ່າໃນນີ້ລະ ປະມານນັ້ນເນາະພີ່ນ້ອງ. ມື້ອື່ນສະໜອມວ່າເອົາໂຕນີ້ເມືອແລ້ວ ມື້ອື່ນເພິ່ນຊິມາໃໝ່ພີ່ນ້ອງ ຟັງເບິ່ງ. ຄັນມາກໍຊິພາກັນພຸ້ນລະ ກິນເຂົ້າກິນນ້ຳຢູ່ພຸ້ນແຫຼະ ເຮັດຄລິບເຮັດເຄິບຢູ່ພຸ້ນແຫຼະພີ່ນ້ອງ. ອ້ນກະເປັນຫຍັງຍາກລູກຍາກເຕົ້າກໍໄປເຮັດພີ່ນ້ອງ ກໍເຮັດພີ່ນ້ອງເອີຍ. ອອໂຕ້ກະ ລາວກໍປ່ອຍໃຫ້ລາວຫຼິ້ນ ໃຫ້ລາວດື້ຕາມພາສາຂອງລາວ ເຮັດໄປພໍໄດ້ເງິນເດ້ພີ່ນ້ອງ. ສາວນ້ອມກໍໃຫ້ເງິນມາຊື້ນົມພີ່ນ້ອງເອີຍ ແລ້ວກະແມ່ເຈົ້າຂອງສວນເພິ່ນກໍໃຫ້ອ້ນເລັກໆນ້ອຍໆເນາະພີ່ນ້ອງເນາະ. ສາວນ້ອມເພິ່ນກໍໃຫ້ແດ່ພີ່ນ້ອງ. ເອົາໄປແລ້ວພີ່ນ້ອງ ຄລິບນີ້ພໍ້ກັນຄລິບໜ້າພີ່ນ້ອງ. ສະບາຍດີພີ່ນ້ອງ ບາຍ. ທຸ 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 ທຸກ່ອນ ທຸລູກ.